ບິ່ງຫາ ຝາກ 1,000 ເອົາເທົ່າໃດອັນ? ເອົາເງິນກີບ. ເອົາເງິນກີບເອົາ. ຫັ້ນ ນ້ອງມະນາວເພິ່ງເບິ່ງດູ ທຳມະດາເດ້ນ້ອງມະນາວນີ້ ຫາແໝ່ ທີ່ກໍບໍ່ມີ ເພິ່ງເບິ່ງ ມືຕີເບິ່ງດູ ດີກວ່າຢູ່ຜູ້ດຽວຢູ່ໃດ ມີແຟນກໍໄດ້ເນາະ ມີແຟນ ມີແຟນຝາກເງິນມາໃຫ້ນະພີ່ນ້ອງ 1,000. ກາບທັກທາຍສະບາຍດີພີ່ນ້ອງ ສະບາຍດີ ແລະກໍສະຫວັດດີ FC ເບິດສູ່ຄູ່ສູ່ຄົນເດີ ທຸກໆທ່ານ ທຸກໝ່ອງທຸກບ່ອນທົ່ວໂລກ ບໍ່ວ່າຊິຢູ່ຝັ່ງໄທ ຝັ່ງລາວ ແລະກໍຢູ່ທາງຕ່າງປະເທດເດີ ຢູ່ສະຫະລັດອາເມລິກາໂດຍສະເພາະກໍໄດ້ເນາະ ບໍ່ວ່າຊິເປັນຄົນລາວ ຫຼືວ່າຄົນໄທທີ່ເພິ່ນຢູ່ ຄິດວ່າຕ່າງປະເທດນີ້ ຄິດວ່າຢູ່ອາເມລິກາເນາະ ຫຼາຍເນາະ ເພິ່ນເບິ່ງຄລິບຕຸສິດກັນຫຼາຍ ພໍ່ຮັກແມ່ຮັກ ແລ້ວກໍທົ່ວທຸກມຸມໂລກ ເຢຍລະມັນ ຝຣັ່ງເສດ ອີຕາລີ ທົ່ວທຸກມຸມໂລກເນາະ ກາບທັກທາຍສະບາຍດີເດີເນາະ ພໍ້ກັນກັບຕຸສິດພີ່ນ້ອງເອີຍເນາະ ປັນສຸກພີ່ນ້ອງເອີຍ ຜົມກໍຍາວ ບໍ່ໄດ້ໄປຕັດຮອດຜົມ ມື້ນີ້ກໍບໍ່ມີເວລານະພີ່ນ້ອງເອີຍ ໂມງນະມີຢູ່ ຊື້ມາຢູ່ໂມງໃສ່ເວລາ ໃຊ່ວ່າບໍ່ມີເວລາ ເອົາບໍ່ໂມງຊິຊື້ໃຫ້ ຊື້ໂມງໃສ່ເດີ ເພາະວ່າບໍ່ມີເວລາ ບໍ່ແມ່ນແບບນັ້ນພີ່ນ້ອງ ຄືມັນໄປໃສບໍ່ໄດ້ປານໃດເນາະ ວຽກຫຼາຍຫັ້ນແຫຼະ ເອົາ ພີ່ນ້ອງເອີຍເນາະ ມາເວົ້າເລື່ອງຂອງນ້ອງມະນາວພີ່ນ້ອງ ມື້ວານນີ້ມອບລົດຖີບ ຫຼືວ່າຈັກກະຍານໃຫ້ເພິ່ນ ເພິ່ນກໍຂີ່ເມືອຕ້ອງເລັ່ງ ຕ້ອງເລັ່ງ ຕ້ອງເລັ່ງ ຈັກຊິໄປລົ້ມຢູ່ໃສກໍບໍ່ຈັກພີ່ນ້ອງເອີຍເນາະ ດຽວຈັ່ງໄປລົມກັບນ້ອງມະນາວ ແຕ່ວ່າຕອນນີ້ເນາະ ຊິຖາມນ້ອງມະນາວວ່າ ເປັນຈັ່ງໃດພີ່ນ້ອງເນາະ ດຽວຊິໂທຫາຜູ້ບ່າວເພິ່ນນຳກັນວ່າ ເພິ່ນຊິມາຄັກແນ່ບໍ່ ມື້ນີ້ເພິ່ນຊິຂຶ້ນລົດຄັກແນ່ບໍ່ເນາະ ຟັງໃຫ້ FC ຟັງນຳກັນ ເພິ່ນຊິຂຶ້ນລົດຄັກແນ່ບໍ່ເນາະ ຄັນຖ້າວ່າຂຶ້ນລົດມາຫຍັງຄັກແນ່ ກໍມື້ອື່ນນີ້ຊິໄດ້ຕຽມໂຕອອກໄປຮັບເອົາເພິ່ນເດ້ພີ່ນ້ອງເອີຍເນາະ ເຊົ້າກໍຊິບໍ່ເຊົ້າປານໃດດອກ ເພິ່ນຮອດນະກໍຊິ ເພື່ອເພິ່ນມາຮອດມຸກດາຫານນີ້ປະມານ 7 ໂມງເນາະ ເພິ່ນມາຮອດຊ່ວງຕອນເຊົ້າ ເພື່ອເພິ່ນຊິກິນເຂົ້າກິນນ້ຳຕອນເຊົ້າ ເພື່ອເພິ່ນຊິຂ້າມມາອີກ ເພື່ອຮອດເຊໂນນີ້ຊິຕົກຢູ່ປະມານ ຢ່າງໄວສຸດກະ 9 ໂມງເຊົ້າ 9 ໂມງແຫຼະຢ່າງໄວສຸດເນາະ ເພິ່ນມາໃຫ້ເພິ່ນຖ້ານຳຕະຫຼາດນັ້ນແຫຼະ ດຽວອອກໄປຮັບເອົາດອກເນາະ ແຕ່ວ່າດຽວຊິໂທຫາເພິ່ນກ່ອນນີ້ເນາະພີ່ນ້ອງເນາະ ແລ້ວກໍຊິຖາມຫຼາຍອັນຫຼາຍຢ່າງກັບນ້ອງມະນາວພີ່ນ້ອງ ແລ້ວກໍກ່ຽວກັບລົດຈັກກະຍານ ຫຼືວ່າລົດຖີບ ເພິ່ນຈັ່ງໃດເນາະ ເປັນແນວໃດ ເພິ່ນເປັນແນວໃດ ຂ້ອງຫຼືບໍ່ແນວໃດ ໂອເຄພີ່ນ້ອງ ດຽວຊິພາພີ່ພານ້ອງໄປຕິດຕາມຮັບຊົມ ແລ້ວກໍຖາມນ້ອງມະນາວນຳກັນ ແຕ່ກ່ອນອື່ນເບິດ ກ່ອນຈະໄປພົບພໍ້ນ້ອງມະນາວ ກໍຝາກທຸກຄົນພີ່ນ້ອງເອີຍເນາະ ຄອມເມັນ ກົດໄລ ກົດແຊໃຫ້ແດ່ເດີພີ່ນ້ອງເດີ ເພື່ອເປັນກຳລັງໃຈໃຫ້ຕຸສິດພີ່ນ້ອງ ຖ່າຍຄລິບຕໍ່ໆໄປ ແລ້ວກະຊ່ວຍເຫຼືອນ້ອງມະນາວເນາະ ມີ FC ເບິ່ງ ຕຸສິດກໍດີໃຈເດ້ເນາະ ດີໃຈທີ່ມັນກໍມີກຳລັງໃຈຢາກຖ່າຍຄລິບລົງແຫຼະພີ່ນ້ອງເອີຍເນາະ ມີຄົນເບິ່ງ ຄັນຖ່າຍແລ້ວບໍ່ມີຄົນເບິ່ງກໍບໍ່ຢາກຖ່າຍປານໃດ ໂອເຄພີ່ນ້ອງ ໄປພົບພໍ້ກັບນ້ອງມະນາວພີ່ນ້ອງເອີຍເນາະ. ເອົາ ສະບາຍດີນ້ອງມະນາວ. ສະບາຍດີ. ປ້າ ເທີ ເປັນແນວໃດ ນອນຫຼັບຢູ່ບໍ່ຄືນນີ້? ຫຼັບ. ຮະ? ຫຼັບ. ແມ່ນບໍ່? ຫຼັບແລ້ວ. ຄົນມີຄວາມຮັກນີ້ ຢ້ານວ່າຕື່ນເຕັ້ນຈົນນອນບໍ່ຫຼັບ. ນອນຫຼັບ. ນອນຫຼັບຄືເກົ່າເນາະ. ຫຼັບຄືເກົ່າ. ເອົ້າ ເປັນແນວໃດມາແນວໃດອັນນີ້ນະ ຍ່າງມາບໍ່? ຍ່າງມາ. ເອົ້າ ຊື້ລົດຖີບໃຫ້ແລ້ວ ຄືຍັງຍ່າງຢູ່? ລົດຖີບເອົາຂຶ້ນໄປເທິງແລ້ວ ເອົາລົງບໍ່ໄດ້. ອ້າວ ໃຜເອົາຂຶ້ນຊະ? ເຕີ. ເຕີເອົາຂຶ້ນໄວ້ເທິງ. ເອົາລົງມາບໍ່ໄດ້ບາດນີ້. ກໍເລີຍບໍ່ໄດ້ຂີ່ລົດຖີບມາ ຍ່າງມາ. ຄືບໍ່ ແຈ້ງແລ້ວກໍຄືບໍ່ເອົາລົງຕາລ່າງ ຄ່ຳແລ້ວຈັ່ງເອົາຂຶ້ນເທິງ ຊັ້ນວ່າ ຄັນເຕີຍຊິໄປນາ ມັນເອົາຂຶ້ນຍາກແລ້ວ ຂຶ້ນຜູ້ດຽວນະ ຂຶ້ນບໍ່ໄດ້. ໃຜ? ມັນເອົາຂຶ້ນຍາກເນາະ ເທິງເຮືອນພຸ້ນນະ. ກໍບໍ່ເອົາຂຶ້ນເລີຍ ໄວ້ຢູ່ຫ້ອງນ້ຳກໍໄດ້. ບໍ່ໄດ້ແມ່ນຫ້ອງນ້ຳ ຫ້ອງນ້ຳມັນບໍ່ມີອັນກະແຈດອກ ບໍ່ມີປະຕູລັອກ. ມັນເພໄປເລີຍ. ເອົາ ບັດເຂົ້າຫ້ອງນ້ຳໃຫ້ໄດ້ເດ້. ຍໍເອົາອັນອັດເອົາອັນນັ້ນ ທັນໄດ້ແປງ. ຍັງບໍ່ໄດ້ແປງບໍ່ດຽວນີ້? ຍັງຫັ້ນແຫຼະ. ປາດເຕີ ຈັກຊິຫາຜູ້ໃດແປງໃຫ້. ຜູ້ບ່າວເດ້ ຜູ້ບ່າວມາຢູ່. ໂອ້ຍເນາະ ອີບາບຜູ້ບ່າວເດ້ ມາກັນ ຫ້ອງນ້ຳກໍກຶ່ງປຶ້ງຢູ່ບາດນີ້. ເອົາເບິ່ງ ນີ້ກໍເປັນບົດທົດສອບອີກອັນໜຶ່ງ ວ່າຜູ້ບ່າວລາວຊິເຮັດຈັ່ງໃດ ພີ່ນ້ອງເອີຍເນາະ ວ່າລາວຊິແປງໄດ້ບໍ່ ຫ້ອງນ້ຳຊີ້ນະ. ແລ້ວກໍເລີຍໄດ້ຍ່າງມາ. ຍ່າງມາ. ມາຫຍັງຊະອັນນີ້ນະ? ເອົາໝາກຫຸ່ງມາໃຫ້. ເອົາໝາກຫຸ່ງມາໃຫ້ບໍ່? ອັນນີ້ບໍ່? ເດ້ພີ່ນ້ອງ ມະນາວເອົາໝາກຫຸ່ງມາໃຫ້. ເອົາມາໃສ່ປູກເອງບໍ່? ມາແຕ່ນາບໍ່ມີມື້ນະ. ມາແຕ່ນາບໍ່ມີ ມາແຕ່ນາບໍ່ມີບໍ່? ກໍເລີຍເອົາມາຝາກ. ເຈົ້າກໍ ເຈົ້າຈົ່ງໄວ້ກິນຢູ່ບໍ່ລະ? ຈົ່ງຢູ່. ຊິເອົາໝາກຫຸ່ງນີ້ບໍ່ໄວ້ຕ້ອນຜູ້ບ່າວນະ? ບໍ່ມີແນວກິນແລ້ວມາກະ. ຜູ້ບ່າວມາຊິເອົາຫຍັງສູ່ຜູ້ບ່າວກິນ? ມີຢູ່ບໍ່ແນວຢູ່ແນວກິນ? ປາຫັ້ນແຫຼະ ປາຍັງໜ້ອຍໜຶ່ງ ປາ. ປາຍັງມີຢູ່ຕິ? ປາເຂັງ ຍັງຂັງໄວ້ຕິ? ຍັງຂັງແມ່ນຢູ່. ປາເຂັງຄຳບໍ່? ປາເຂັງນາຍແຫຼະ. ຂ້ອຍວ່າປາເຂັງຄຳ ເມຍຂ້ອຍໃນເຮືອນຫົວຍຸບຫຍັງເດ້ ຫົວຫຍັງເດ້ ອັນນັ້ນເນາະ ຫົວຫຍັງເດ້. ດີມົກດີໃຈນຳນ້ອງມະນາວ ພີ່ນ້ອງເອີຍເນາະ. ຢາກໍວັນທີ 16 ພຸ້ນແຫຼະສັກເນາະ. ແຕ່ລະເດືອນ ຍັງຈັກເຂັມບັດນີ້? ຫ້າ. ຍັງຫ້າ. ເມືອມື້ວານນີ້ລົດບໍ່ໄດ້ປີ້ນບໍ່? ບໍ່. ຂີ່ຍ່ອຍໆ ເມືອຮອດເຮືອນ. ໂອ້ຍ ຄັກບໍ່? ຄັກຢູ່. ໂທ້ ຄາດຽວຮອດເຮືອນຕິ? ແມ່ເຫັນ ແມ່ບໍ່ໄດ້ຖາມບໍ່? ແມ່ກັບເຕີບໍ່ໄດ້ຖາມບໍ່? ເຕີຖາມຢູ່ ມື້ຂີ່ມາບໍ່? ເພິ່ນວ່າ ຂີ່ມາອີກແລ້ວວ່າ. ຫາກເຂົາຮູ້ບໍ່ວ່າ ອັນຜູ້ໃຫຍ່ຊື້ໃຫ້ນະ? ຮູ້ຢູ່. ເຂົາເຫັນທຳອິດ ຖາມຢູ່ຕິ? ຖາມວ່າເຈົ້າຂີ່ເມືອບໍ່ຕິ? ເຕີຂີ່ເປັນບໍ່ເຕີ? ຈັກ ບໍ່ໄດ້ຂີ່ເທື່ອ. ຄັນວ່າຊິຂີ່ໄປໄຮ່ໄປນາກໍເທົ່າ ມັນແຫ້ງບໍ່ໄດ້ເນາະ. ມັນແຫ້ງບໍ່ໄດ້. ເອົາໄວ້ຂີ່ນີ້ແຫຼະ ຂີ່ມານີ້ແຫຼະ ຊື້ເຝີຊື້ນັ້ນຊື້ນີ້ນຳບ້ານນີ້ແຫຼະ ທາງຄອນກຣີດຢູ່. ໄດ້ເສີຍເນາະ ຍັງບໍ່ລືມເນາະ ບໍ່ໄດ້ຂີ່ແຕ່ເຫິງກໍຍັງຂີ່ໄດ້ເສີຍ. ໄດ້ຢູ່. ຂໍຂີ່ນຳໝູ່ບໍ່ແຕ່ເກົ່ານະ? ຂໍຂີ່ນຳໝູ່. ຫາກເປັນເສີຍເນາະ. ເປັນຢູ່. ແຕ່ບັດນີ້ນີ້ ຜູ້ບ່າວເພິ່ນຊິມາແທ້ບໍ່? ມື້ແລງເພິ່ນຊິຂຶ້ນລົດບໍ່? ເພິ່ນເວົ້າ ເພິ່ນໂທມາເວັນນີ້ວ່າ ຊິຂຶ້ນລົດບ່າຍ 1 ບ່າຍ 2. ເພິ່ນຊິຂຶ້ນລົດບ່າຍໂມງ 1 ບ່າຍ 1 ບ່າຍ 2. ຕັ້ງກ້ອງກ່ອນເນາະພີ່ນ້ອງເນາະ. ເພິ່ນຊິຂຶ້ນລົດບ່າຍ 1 ບ່າຍ 2 ບໍ່ມະນາວ? ຄັກແນ່ຕິ? ແນ່ແລ້ວວ່າ. ໂທຫາລາວໄດ້ຢູ່ບໍ່ຊະ? ຈະໄດ້ ຍັງບໍ່ໂທເບິ່ງ. ເອົາ ອັນລອງໂທຫາເພິ່ນໄດ້ບໍ່ນ້ອງມະນາວ? ລອງເບິ່ງດູຫາ ລາວເຮັດຫຍັງຢູ່ດຽວນີ້? ລາວຕຽມໂຕແລ້ວບໍ່? ລາວຄືວ່າຊິໄປຕະຫຼາດ ຊື້ເຄື່ອງໃຫ້ມະນາວວ່າ. ໂທໄດ້ ໂຕນີ້. ໂຕໃດ? ໂຕທຳອິດນີ້ບໍ່? ກົດໂທແລ້ວເນາະ. ຕິດຢູ່ບໍ່? ຕິດເນາະ. ລາວບໍ່ໄດ້ເປີດເນັດ ຫຼືວ່າເຈົ້າບໍ່ມີເນັດບໍ່ຈັກ? ເຈົ້າມີຢູ່ບໍ່ເນັດ? ມີຢູ່ ຫາກະເຕີມມື້ນະ. ສົງໄສລາວປິດເນັດເນາະ. ສົງໄສລາວຄາວຽກ ພີ່ນ້ອງເອີຍ. ເອົາ ມີແຕ່ມື້ແລງຊິເຈົ້າລົມກັນຕື່ມ. ຕື່ນເຕັ້ນຢູ່ບໍ່? ກໍຕື່ນເຕັ້ນຢູ່. ບໍ່ເຄີຍມີໃຜມາຫາ ຊິມີຄົນມາຫາ ຕື່ນເຕັ້ນຢູ່ຕິ? ບໍ່ມີໃຜມາຫາ. ຕື່ນເຕັ້ນຢູ່ເນາະ. ແລະ ຄືວ່າມາຫຍັງກີ້ນີ້ ມາເອົາເງິນບໍ່? ເພິ່ນລະຝາກມາໃຫ້ 1000. ຜູ້ວ່າຝາກເງິນມາໃຫ້ 1000. ເບິ່ງຫາຝາກ 1000 ເອົາເທົ່າໃດອັນ? ເອົາເງິນກີບ. ເອົາເງິນກີບເອົາ. ຫັ້ນ ນ້ອງມະນາວເບິ່ງດູ ທຳມະດາເດ້ ນ້ອງມະນາວນີ້ຫາແໜ ທີ່ກໍບໍ່ມີ ເບິ່ງມືຕີເບິ່ງດູ. ດີກວ່າຢູ່ຜູ້ດຽວຢູ່ໃດ ມີແຟນກໍໄດ້ເນາະ ມີແຟນ ມີແຟນຝາກເງິນມາໃຫ້ນະພີ່ນ້ອງ 1000. ອັນຫາຊ່ອຍກັນແຮງແຊຫຼາຍກວ່ານີ້ ມະນາວເອີຍ. ອັນນີ້ຄ່າຫຍັງ ເພິ່ນຝາກມາໃຫ້ຄ່າຫຍັງ? ຊິຄ່າຫຍັງ ຝາກມາໃຫ້ຊື້ກິນນີ້ແຫຼະ. ຝາກມາໃຫ້ຊື້ກິນ. ໄປຮັບລາວແລ້ວ ລາວຊິຈັດການໃຫ້ເອງບໍ່ມື້ອື່ນນະ? ລາວຊິຈ່າຍໃຫ້ລາວ. ຂ້ອຍເອົາບໍ່ຫຼາຍດອກ ຄ່ານ້ຳມັນນະ ນ້ຳໝື່ນນີ້ກໍພໍແລ້ວ. ເອົາຫົວຫຍັງ 10000 ກີບໄດ໋. 10,000 ກີບ. ເອົາ 10000 ບາດບໍ່? 50,000 ບາດນະ. ບໍ່ເອົາດອກ ມັນຫຼາຍໂພດເນາະ. ລຸ້ນນຳກັນເດີພີ່ນ້ອງເດີເນາະ. ເພິ່ນພົບພໍ້ກັນທຳອິດນີ້ຊິເປັນແນວໃດເດ້ເນາະ ເອີ້ນວ່າລັກແລກພົບ. ບໍ່ເຄີຍເຫັນຕົວຈິງກັນຈັກເທື່ອເນາະ. ບໍ່ເຫັນ ມາສູ່ຢ່າເດີ. ບໍ່ເຄີຍເຫັນຕົວຈິງກັນຈັກເທື່ອເນາະ. ຢາກກໍບໍ່ຕ້ອງມາເຊົ້າປານໃດກໍໄດ້ ກິນເຂົ້າກິນນ້ຳເດີ. ລາວຂຶ້ນລົດກໍຕີ 1 ພຸ້ນ ເພື່ອລາວມາຮອດກໍ 7-8 ໂມງເຊົ້າ. ຄັນຕີ 1 ນະ ອອກກຸງເທບແລ້ວວ່າລາວຢູ່ ກຸງເທບ. ເພື່ອໄດ້ຊິມາຮອດກະ ໂອ້ຍ ຊ່ວຍເຕີບພີ່ນ້ອງເອີຍເນາະ. ເພາະວ່າແຕ່ລະເທື່ອນີ້ ຕອນອ້າຍໄປ ອ້າຍກັບມາຈາກກຸງເທບກະ ຕອນໄປຊິດ ຂຶ້ນລົດແຕ່ໝໍຊິດກະ ຂຶ້ນລົດ 3 ທຸ່ມ 3 ທຸ່ມ 4 ທຸ່ມ ເພື່ອມາຮອດມຸກດາຫານກະ 6 ໂມງເຊົ້າ 7 ໂມງ 7 ໂມງ ເກືອບ 7 ໂມງແລ້ວ ພໍດີມາຮອດ ບຂສ ກະຊື້ປີ້ລົດເມ ຂຶ້ນລົດເມເລີຍ. ຫາກສ່ວນຫຼາຍກໍບໍ່ໄດ້ອັນນັ້ນດອກ ເອື້ອຍໄປຮັບເອົາເດ້ ສາວກຶມໄປຮັບເອົາແຕ່ເກົ່າ. ມັນໄປຮັບເອົາຢູ່ພຸ້ນ. ອັນນີ້ລາວກໍຊິມາຮອດຫວ່າງ 8-9 ໂມງພຸ້ນແຫຼະ. ບໍ່ຊັ້ນກໍໃຫ້ລາວ ລາວຮອດມຸກດາຫານແລ້ວຈັ່ງໃຫ້ລາວໂທບອກ ບອກລາວເດີ ມື້ແລງເດີ. ລາວຮອດມຸກດາຫານແຫຼະ ໃຫ້ລາວໂທບອກເຈົ້າ. ໃຫ້ລາວໂທບອກເຈົ້າ ແລ້ວເຈົ້າຈັ່ງຍ່າງຂຶ້ນມາຫາອ້າຍ. ລາວຮອດມຸກກໍເພື່ອລາວຊິຂ້າມມາ ເພື່ອລາວຊິມາຮອດເຊໂນອີກ. ເຮົາໄປ ເຮົາຊິໄດ້ນັ່ງຖ້າລາວເຫິງອີກ. ເອົາແບບນັ້ນເດີ. ພໍ້ກັນທຳອິດຊິເຮັດໄດ້ນ້ອງມະນາວ? ເຮັດໄດ້ໃດ? ຮະ? ເຮັດໄດ້ໃດ? ຫິ້ວເຄື່ອງຊ່ອຍຜູ້ບ່າວບໍ່? ຫິ້ວເຄື່ອງຊ່ອຍພີ່ນ້ອງເອີຍ. ຊິນັ່ງນອກຫຼືນັ່ງໃນມື້ອື່ນ? ນັ່ງນອກກໍໄດ້. ຢ້ານຮາກອີກບໍ່? ຮາກ ພີ່ນ້ອງເອີຍ. ແມ່ຄືວ່າຊິໄປນຳແມ່ກະ. ນັ່ງນອກເອົາກໍໄດ້ເນາະ. ແມ່ວ່າຊິໄປຕະຫຼາດເດີ ລະວ່າ. ໄປກໍໄປ ບໍ່ໄດ້ວ່າຫຍັງ. ແຕ່ແນະນຳໃຫ້ນັ່ງນອກເອົາເນາະ. ຮາກ ເພິ່ນຮາກ ພີ່ນ້ອງເອີຍ. ມື້ນັ້ນກໍມື້ພາໄປຊື້ປຸ໋ຍເນາະ ເຕັມລົດ ພີ່ນ້ອງ. ມື້ນັ້ນກໍອາຍະ ບໍ່ທັນເດ້ ບໍ່ທັນນ້ອງມະນາວ. ຄັນວ່າບໍ່ອອກມານັ່ງຢູ່ນອກແມ່ນເຕັມເລີຍຢູ່ທາງໃນກັນເນາະ. ໃຫ້ແຕ່ທັນ ຊັດໂຈກອອກ. ເອົາ ຂໍໂທດນຳພີ່ນ້ອງ ຄືວ່າມັນເປັນຂອງເລື່ອງທຳມະດາເດີພີ່ນ້ອງ ແຕ່ວ່າຂໍອະໄພນຳ. ບໍ່ແມ່ນຫຍັງ ຈັກໜ້ອຍ ເພາະວ່າ ຄືບໍ່ໃຫ້ນັ່ງຢູ່ໃນ ເພາະວ່າບໍ່ແມ່ນເດີພີ່ນ້ອງເດີ. ຖ້າຜູ້ໃດຮູ້ຈັກນິໄສຕຸສິດ ຊິຮູ້ດີ. ມັນຂິວບໍ່ນ້ອງມະນາວ? ຂິວ ຂິວແອ ຂິວຫຍັງບໍ່? ຕອນໄປລົດສາວຄຶ້ມຕອນນັ້ນຄືນັ່ງໄດ້ຢູ່ເນາະ ນັ່ງໃນເນາະ. ນັ່ງໄດ້ຢູ່ ບໍ່ເຫິງ. ຄືເຮົາໄປມຸກໄປຫຍັງຕະກີ້ຫັ້ນໃດ? ນັ່ງໄດ້ຢູ່ ບໍ່ເຫິງ. ແລ້ວກໍນັ່ງນອກບໍ່ຕອນນັ້ນບໍ່? ນັ່ງນອກຄືເກົ່າ. ຄືວ່ານັ່ງນອກນຳເນາະ ນັ່ງກັບສາວຫຼາຍບໍ່? ແມ່ນແລ້ວເນາະ ນັ່ງກັບສາວຫຼາຍພີ່ນ້ອງເອີຍ. ຊ່ວງທີ່ວ່າຕຸສິດຍັງບໍ່ມີລົດ ແລະໄປກັບສາວກຶມບໍ່ ຖ້າຈື່ບໍ່ຜິດນີ້ແຫຼະ. ພານ້ອງມະນາວໄປໂຮງໝໍ ໂອ້ຍ ຈັກເທື່ອ? ຈັກ ເຮົາກໍລືມແລ້ວ. ຈື່ບໍ່? ບໍ່ຈື່. ຈັກເທື່ອ? ສາມບໍ່? ສາມເທື່ອບໍ່? ສາມບໍ່ ຫຼື ສີ່ເທື່ອ? ນອນເຮືອນພີ່ຈີນ່າຈັກເທື່ອ? ສອງສາມເທື່ອ. ນອນເຮືອນລາວເນາະ. ແລ້ວກໍຕຸສິດກໍໄປນອນໂຮງແຮມນຳແດ່ ພີ່ນ້ອງເອີຍ ກັບເຂົາຕູ້ຄຳ ຕູ້ເດັ່ນ. ຕູ້ຄຳກັບຕຸສິດກໍ ເອົາເຂົາຕູ້ເດັ່ນກໍນອນໂຮງແຮມ ພີ່ນ້ອງເອີຍ. ສ່ວນນ້ອງມະນາວກັບສາວກຶມນອນເຮືອນຈີນ່າຕອນນັ້ນ. ເພື່ອຊິພື້ນມາໄດ້ສ່ຳນີ້ກໍ ປາດໂທ້ ນ້ອງມະນາວ ເຮັດໜັງກໍໄດ້ ພີ່ນ້ອງເອີຍ. ເຮັດລະຄອນກໍໄດ້ເນາະ ມະນາວເນາະ. ພາກັນແລ່ນເລາະຫາກັນຢູ່ໂຮງໝໍ ວ່າຊິແມ່ນງ່າຍ ໄປພໍ້ຢູ່ສານຫຼັກເມືອງ ພີ່ນ້ອງເອີຍ. ພີ່ຈີນ່າໄປພໍ້ ໂອ້ຍ ກັບພີ່ຫຍັງ ອັນລາວນຳ ແພ ພີ່ແພບໍ່? ແລ້ວກໍແລ່ນຫາມະນາວ. ຕອນນັ້ນມະນາວກໍເປັນຈື່ໆແດ່ ບໍ່ຈື່ແດ່ ພີ່ນ້ອງເອີຍ. ມະນາວຊ່ວງນັ້ນ ແບບວ່າບໍ່ຢູ່ກັບເນື້ອກັບໂຕ. ແຕ່ຄືປັດຈຸບັນນີ້ກໍໂອເຄແລ້ວ ແຂງແຮງແລ້ວ ດີແລ້ວ. ຊິເອົາຜົວອີກບາດນີ້ເນາະ. ຟັງເບິ່ງກ່ອນ. ອັນນີ້ຍາດຕິພີ່ນ້ອງຮູ້ເບິດຢູ່ຕິວ່າຜູ້ບ່າວຊິມາຫານີ້? ຮູ້. ເພິ່ນວ່າຈັ່ງໃດປ້າລຸງ ບ່າວຊາວສິດ? ປ້າລຸງກໍວ່າ ເອົາກໍເອົາແຫຼະ ຄັນມຶງຊິເອົາລາວ ເພິ່ນນະ ຄັນມຶງບໍ່ຕີລາວເຖົ້າ ເພິ່ນນະ. ວ່າຊີ້ລະ. ອັນນີ້ໃຫ້ນ້ອງມະນາວຕັດສິນໃຈເອງບໍ່? ຢູ່ກັບນ້ອງມະນາວເນາະ ພີ່ນ້ອງເນາະ. ມື້ນີ້ຄືສົບບໍ່ແດງມື້ນີ້? ບໍ່ໄດ້ທາ. ບໍ່ໄດ້ທາ. ມື້ອື່ນສົບແດງບໍ່ມື້ອື່ນ? ຈັກ. ວ່າຫຍັງ ມື້ອື່ນນີ້ສົບແດງ ປາກອັນໜ້າຂາວບໍ່ມື້ອື່ນນີ້? ທາກະແປ້ງ ທາສົບບໍ່ມື້ອື່ນ? ທາຢູ່. ທານີ້ແຫຼະເວົ້າເນາະ. ຊິເຮັດຊືດໆ ຊືດຢູ່ບໍ່ໄດ້ແລ້ວເຮີ້ຍ. ເອົາລຸ້ນແບບຜູ້ບ່າວລົງມາແຕ່ລົດ ແນມເຫັນລົດ ປາດໂທ້ ສາວໂຕຈິງງາມເດ້ ຊິເຂົາວ່າ. ເອົາ ພີ່ນ້ອງເອີຍເນາະ ມື້ອື່ນເດ້ ເດີພີ່ນ້ອງເດີ ມາສູ່ແລ້ວຖືສາດມານຳເດີ ຄັນມີເດີ. ນັ່ງທາງຫຼັງເດີ ສາດມັນຈັ່ງບໍ່ເປື້ອນເດີ ເພາະວ່າມັນບໍ່ມີສາດ ພີ່ນ້ອງເອີຍ ເຮັດຕຸສິດກໍໄດ້ ບໍ່ນັ່ງສາດກໍໄດ້ດອກ ສາດຕ່ຳເດ້. ບໍ່ນັ່ງສາດກໍໄດ້ດອກວ່າ. ບໍ່ເດ້ ມັນເປື້ອນ. ເປື້ອນບໍ່? ກະບະນະ ກະບະມັນເປື້ອນ ມັນແກ່ນັ້ນແກ່ນີ້ ກະບະມັນບໍ່ໄດ້ສະອາດເນາະ. ໄດ້ເງິນອີກວ່າ ຜູ້ບ່າວຝາກເງິນມາໃຫ້ກ່ອນ ມື້ອື່ນກໍຜູ້ບ່າວກໍມາອີກ ອັນນີ້ ໃຫ້ເພິ່ນຫອມແກ້ມຢູ່ບໍ່ມານີ້? ບໍ່. ຊູນມືໄດ້ບໍ່? ຊູນມື ຊູນມືໜ້ອຍໜຶ່ງໄດ້ຢູ່ເນາະ. ລາວບໍ່ຊູນນະ. ຮະ? ລາວບໍ່ຊູນນະ ລາວມາເຫັນແລ້ວກໍປົບເລີຍ. ເອີຍ ຈັກແຫຼະເນາະ ຈິງແລ້ວກໍປົບແລ້ວ ປົບ ວ່າຂີ້ຮ້າຍແລ້ວລາວປົບບໍ່? ເຮີ້ຍ ວ່າຢ່າເພິ່ງເວົ້າໃຫ້ຕົວເອງເນາະ ຄົນເຮົາກໍງາມໃນແບບຂອງໃຜຂອງມັນເນາະ. ດີໃຈນຳນ້ອງມະນາວ ພີ່ນ້ອງເອີຍເນາະ. ມີຫຍັງຊິຝາກເຖິງຜູ້ຫຼັກຜູ້ໃຫຍ່ FC ບໍ່? ຝາກຄິດຮອດຄິດເຖິງຄືເກົ່າແຫຼະ ຄືເກົ່າ ຄິດຮອດຄິດເຖິງຄືເກົ່າ ຄືເກົ່າ. ເອົາ ດີໃຈນຳນ້ອງມະນາວເດີ ຕັ້ງອົກຕັ້ງໃຈເດີ. ມື້ນີ້ປາກແດງໜ້າຂາວ ໃສ່ເສື້ອຫອມໆເດີ. ເອົາ ມານີ້ ເອົາ ຂອບອົກຂອບໃຈ ຜູ້ຫຼັກຜູ້ໃຫຍ່ FC ພໍ່ໆ ແມ່ໆ ແດ່ ແມ່ເລື່ອງແມ່ລັດແດ່ ມະນາວເອີຍ. ຂອບໃຈເດີ ແມ່ບຸນເລື່ອງ ແມ່ລັດເດີ ຂອບໃຈຫຼາຍ ຢູ່ດີມີແຮງ ເຈັບໄດ້ໄຂ້ມີ ລ່ຳລວຍ ໝັ້ນຍືນ ສາທຸ. ໂອເຄ ເອົາ ໄປ ເມືອບາດນີ້ ໄດ້ເງິນເດ້ ເມືອ ໂຊກດີເດີ ມື້ອື່ນເຈີກັນເດີ.